ສຽງ ບົດຮຽນວິຊາພາສາລາວ ຊັ້ນປະຖົມສຶກສາ ປີທີ 1 ສຳລັບນຳໃຊ້ໃນບົດຮຽນຝຶກເວົ້າພາສາລາວ. ບົດທີ 13 ກິດຈະກຳ 23 ຟັງ ແລະ ເວົ້າຕາມຄູ ແລ້ວແຕ່ງປະໂຫຍກຕາມຕົວຢ່າງ. ບົດເລື່ອງ ເຈົ້າເຮັດຫຍັງໄດ້ແດ່? ທ້າວນາໂຍ ແລະ ນາງໂອຄຳ ຫຼິ້ນກິລາ. ເຂົາເຈົ້າປ່ຽນຜຽນກັນຫຼິ້ນກິລາທີ່ເຂົາເຈົ້າເຮັດໄດ້. ຂ້ອຍກະໂດດໄດ້ສູງຄືກັບກົບ. ເຈົ້າເຮັດໄດ້ບໍ່? ໂອ້ ໄດ້ ງ່າຍໆ. ຂ້ອຍແລ່ນໄດ້ໄວຄືກັບກະຕ່າຍ. ເຈົ້າເຮັດໄດ້ບໍ່? ໂອ້ ໄດ້ ງ່າຍໆ. ຂ້ອຍໂຍນບານໄດ້ໄກ. ເຈົ້າເຮັດໄດ້ບໍ່? ໂອ້ ໄດ້ ແລະ ຂ້ອຍຍັງຮັບບານໄດ້ອີກ ງ່າຍໆ. ຂ້ອຍມ້ວນຕົວໄດ້ຄືກັບກົງລົດ. ເຈົ້າເຮັດໄດ້ບໍ່? ບໍ່, ຂ້ອຍເຮັດບໍ່ໄດ້ ເພາະວ່າມັນຍາກຫຼາຍ.